ເນາະວ່າປີນີ້ຜູ້ໃດຊິໄດ້ເປັນລູກສາວຫຼ້າຂອງພະຍາກະບິນພະພົມ? ຜູ້ໃດຊິໄດ້ເປັນລູກສາວຫຼ້າ ໄດ້ອຸ້ມສຽນພະຍາເພື່ອໄປຫົດສົງເນາະ ໃນເທດສະການບຸນປີໃໝ່ລາວ. ນາງສັງຂານທັງເບິດມີແປດຄົນ, ແປດຄົນນັ້ນກໍຄືລວມນາງສັງຂານຂອງປີກາຍນີ້ ກໍຄືປີ 2025. ແຕ່ວ່າມາເບິ່ງກັນວ່າປີນີ້ຜູ້ໃດຊິໄດ້ເປັນລູກສາວຫຼ້າຂອງພະຍາກະບິນເນາະ ກໍຄືນາງສັງຂານປະຈຳປີ 2026 ປະຈຳປີມ້າ ປີມ້າໄຟ. ແຕ່ວ່າປີນີ້ນາງສັງຂານເພິ່ນຊິສົ່ງມາດ້ວຍໝູ ເປັນໝູພະຍາເນາະ ເພິ່ນຊິຂີ່ໝູພະຍາ ແຕ່ວ່າເປັນປະຈຳປີມ້າໄຟເນາະ. ເອົາ ເຊີນເດີ ຜູ້ໃດບໍ່ທັນໄດ້ສະໜັບສະໜູນຊັບພອດນາງສັງຂານຂອງເຮົາທັງແປດຄົນນີ້ ເຊີນເນາະ ກໍຄືການຊື້ສາຍຄໍກະຕຸ້ມມາຄ້ອງຄໍນ້ອງນາງສັງຂານຂອງເຮົາທັງແປດຄົນນະ. ເອົາ ເຊີນເດີ. ຂໍຂອບອົກຂອບໃຈເນາະ ນຳທຸກທ່ານທີ່ມາຮ່ວມສະໜັບສະໜູນ ເປັນຂວັນ ແລະ ກຳລັງໃຈໃຫ້ແກ່ລູກຫຼານ ນາງສັງຂານທັງແປດຂອງພວກເຮົາ. ຂໍເຊີນເດີ ຂອບອົກຂອບໃຈຫຼາຍໆເດີ. ເພິ່ນນັບ ນັບໄປເລື້ອຍໆ ນັບໄປເລື້ອຍໆ. ຂໍຂອບອົກຂອບໃຈເດີ ນຳເອື້ອຍອ້າຍຜູ້ໃຫຍ່ໃຈດີ ເພິ່ນເດີນທາງມາແຕ່ເມເບັນ. ຢ່າລືມມາຮ້ອງໃຫ້ກັນກັບພິທີກອນຍິງເຮົາເລີຍເດີ. ຂໍຂອບອົກຂອບໃຈທີ່ວ່າຊ່ວຍສະໜັບສະໜູນຊັບພອດລູກຫຼານ. ດຽວລໍລຸ້ນກັນເນາະວ່າ ນາງສັງຂານປະຈຳປີ 2026 ມື້ນີ້ເຮົາຊິ ສັ່ນລະ ສັ່ນລະ. ຢ່າຟ້າວສັ່ນ ຢ່າຟ້າວສັ່ນ. ຂໍຂອບໃຈຫຼາຍໆເນາະ. ຖອດອອກຖອດເຂົ້າ. ຂໍຮຽນເຊີນເດີ ຖ້າທ່ານໃດສົນໃຈຢາກຊື້ໝາກຕຸ້ມ ດຽວເຮົາໄປກັນກັບທາງຄະນະກຳມະການຂອງເຮົາ ເພື່ອທີ່ໄດ້ມາຄ້ອງຄໍເປັນຂວັນ ແລະ ກຳລັງໃຈໃຫ້ແກ່ນ້ອງໆນາງສັງຂານ. ນຳເບີ 7. ໄດ້ຂາຍດີເນາະເຈົ້າເນາະ. ເຈົ້າ ມີຢູ່ແປດນ້ອງນາງສັງຂານ ນາງສັງຂານປະຈຳປີ 2025 ແລະ ນ້ອງໆທັງເຈັດຜູ້ເຂົ້າປະກວດ. Stay tuned, you guys. Thank you for watching. Stay tuned.